ກຳມາທິການເຜີຍແຜ່ສິນລະທຳ ແລະ ກຳມະຖານສູນກາງ ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈັດພິທີສະເຫຼີມສະຫຼອງວັນວິສາຂະບູຊາ, ວັນສຳຄັນຂອງໂລກ ປະຈຳ ພ.ສ. 2569 ຢູ່ທີ່ເມືອງໄຊທານີ ນະຄອນຫຼວງຈັນ. ກຳມາທິການເຜີຍແຜ່ສິນລະທຳ ແລະ ກຳມະຖານສູນກາງ ຈັດພິທີສະເຫຼີມສະຫຼອງວັນວິສາຂະບູຊາ, ວັນສຳຄັນຂອງໂລກ ປະຈຳປີ ພ.ສ. 2569 ໃນວັນທີ 8 ພຶດສະພາ 2026 ທີ່ສະໂມສອນເມືອງໄຊທານີ, ໂດຍການເປັນປະທານຂອງພະອາຈານໃຫຍ່ ບຸນທະວີ ປະສິດທິສັກ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຫົວໜ້າກຳມາທິການສາທາລະນູປະການສູນກາງ, ພະອາຈານໃຫຍ່ ສີທົນ ໄຊຍະວົງສອນ ຮອງປະທານ ອປສ, ຫົວໜ້າເຜີຍແຜ່ສິນລະທຳ ແລະ ກຳມະຖານສູນກາງ, ມີທ່ານ ວຽງຄຳ ສີຫາໂຄດ ເລຂາພັກເມືອງໄຊທານີ, ພ້ອມດ້ວຍອອກຕົນຍາດໂຍມເຂົ້າຮ່ວມ. ພະອາຈານໃຫຍ່ ສີທົນ ໄຊຍະວົງສອນ ກ່າວວ່າ, ວັນວິສາຂະບູຊາ ແມ່ນວັນຂຶ້ນ 15 ຄ່ຳ, ເຊິ່ງກົງກັບເດືອນ 6 ລາວ, ຖືເປັນວັນສຳຄັນສາກົນຂອງໂລກ ແລະ ເປັນວັນສຳຄັນຍິ່ງທາງພຸດທະສາສະໜາ, ແມ່ນວັນທີ່ພະພຸດທະເຈົ້າຊົງມີເຫດການສຳຄັນເກີດຂຶ້ນ ກົງກັນສາມປະການຄື ວັນປະສູດ ເປັນວັນທີ່ເຈົ້າຊາຍສິດທັດຖະປະສູດທີ່ສວນລຸມພິນີວັນ ເມື່ອ 80 ປີກ່ອນ ພຸດທະສັກກະລາດ, ວັນຕັດສະຮູ້ ເປັນວັນທີ່ພະອົງຊົງຕັດສະຮູ້ເປັນພະສຳມາສຳພຸດທະເຈົ້າ ຢູ່ກ້ອງຕົ້ນສີມະຫາໂພ ແຄມຝັ່ງນ້ຳເນລັນສະລາ ເມື່ອພະອົງມີພະຊົນອາຍຸໄດ້ 35 ພັນສາ, ວັນປໍລິນິບພານ ເປັນວັນທີ່ພະອົງຊົງສະເດັດດັບຂັນທະປໍລິນິບພານ ຢູ່ທີ່ເມືອງກຸສິນນາລາ ເມື່ອພະຊົນອາຍຸໄດ້ 80 ພັນສາ. ຍ້ອນເຫດການອັນໜ້າອັດສະຈັນທັງສາມປະການນີ້ເກີດຂຶ້ນໃນວັນດຽວກັນ, ມື້ເພັງເດືອນ 6 ອົງການຢູເນສໂກຈຶ່ງໄດ້ຍົກຍ້ອງ ແລະ ປະກາດໃຫ້ວັນວິສາຂະບູຊາເປັນວັນສຳຄັນສາກົນຂອງໂລກໃນປີ ພ.ສ. 2542. ຈາກນັ້ນ, ພະອາຈານໃຫຍ່ ບຸນທະວີ ປະສິດທິສັກ ກໍໄດ້ເລົ່າຄວາມເປັນມາຂອງວັນວິສາຂະບູຊາ, ການນຳໃຊ້ຫຼັກທຳຄຳສອນຕ່າງໆເຂົ້າໃນຊີວິດປະຈຳວັນ. ໂອກາດນີ້, ທ່ານ ວຽງຄຳ ສີຫາໂຄດ ກໍໄດ້ກ່າວວ່າ, ໃນນາມຄົນລາວຊາວພຸດຜູ້ໜຶ່ງ, ຂ້າພະເຈົ້າສຳຜັດໄດ້ວ່າ ຫຼັກທຳຄຳສອນຂອງພຸດທະສາສະໜາ ແມ່ນມຸ່ງເນັ້ນສອນໃຫ້ຄົນເຮົາຮູ້ຈັກເຄົາລົບນັບຖືຄູບາອາຈານ ແລະ ຜູ້ທີ່ມີພະຄຸນ, ຮູ້ຕອບບຸນແທນຄຸນດ້ວຍການເຮັດຄວາມດີ, ຮູ້ຈັກການໃຫ້ທານ ຫຼື ແບ່ງປັນ, ຮູ້ຈັກຮັກສາສິນ, ມີລະບຽບວິໄນ, ເຄົາລົບ ແລະ ປະຕິບັດກົດໝາຍຢ່າງເຂັ້ມງວດ, ປັບປຸງພັດທະນາຕົນເອງຢູ່ສະເໝີ ແລະ ສ້າງຄວາມສາມັກຄີປອງດອງໃນສັງຄົມ. ການຮ່ວມມືລະຫວ່າງພະສົງ ແລະ ພາຄີລັດ, ຂ້າພະເຈົ້າຂໍເຊີນຊວນທຸກທ່ານຈົ່ງໄດ້ນ້ອມລະລຶກເຖິງພະພຸດທະຄຸນ ແລະ ນຳເອົາຫຼັກທຳຄຳສອນມາປະພຶດປະຕິບັດ ເພື່ອສະແດງໃຫ້ເຫັນເຖິງຄວາມກະຕັນຍູຮູ້ບຸນຄຸນ ແລະ ເປັນແບບຢ່າງທີ່ດີໃຫ້ແກ່ຄົນລຸ້ນສືບທອດ.